ຈັກໂຕຈະຂຶ້ນນີ້? ໜຶ່ງ ສອງ ສີ່ ຫ້າໂຕ. ໂອ້ ປາປຶງ. ນີ້ໃບສະຕັນພີ່ນ້ອງ ສຸດແຊບເດ້ ແກງໜໍ່ໄມ້. ລົດສາຍລຸຍ ຂຶ້ນພູຂຶ້ນຜາແມ່ນຄັນນີ້ແຫຼະ. ເອົາ ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ກໍໄດ້ອອກມານາພີ່ນ້ອງເອີຍ ມາເຮັດຕະກ້າມື້ນີ້. ຫຼັງຈາກເອົາກ້າ ເອົາເຂົ້າປູກລົງໄດ້ສາມມື້ ຫຼັງຈາກເອົາເຂົ້າປູກລົງໄດ້ສອງຄືນ ສອງຄືນສາມມື້ພີ່ນ້ອງເອີຍ. ກໍມື້ນີ້ກໍໄດ້ອອກມາໄຖຕະກ້າ ເພື່ອຊິທຳການຫວ່ານພີ່ນ້ອງເອີຍ. ໄຖຄົນໄວ້ແຕ່ຫ້າມື້ ໄຖຄົນໄວ້ແຕ່ຫ້າມື້ ມາໄຖຄົນເຮັດຕະກ້າມື້ນີ້. ປີນີ້ເຮັດສອງຕາພີ່ນ້ອງເອີຍ ຄືແຕ່ລະເທື່ອເຮັດສີ່ຕາ ເພາະວ່າປີນີ້ຊິເອົາບໍ່ໝົດ ຈະເຮັດເຄິ່ງໜຶ່ງ. ຂີ່ລົດເຂົ້າມາຈຳນາເລີຍ. ບັນຍາກາດວິວສວຍງາມດີມື້ນີ້. ພຸ້ນທາງນັ້ນເຂົາກໍຕົກກ້າທາງນັ້ນ. ເອົາຄັນສອນ ຊິໄປໃສ່ກ່ອນ. ກຳລັງໄຖໄດ້ໄຮ່ໜຶ່ງພີ່ນ້ອງເອີຍ ມາຕໍ່ໄຮ່ທີສອງຕໍ່ບາດນີ້. ຫາເລາະເກັບຫອຍນາພີ່ນ້ອງເອີຍ. ຄິດວ່າຊິບໍ່ໄດ້ເຮັດນາປີນີ້. ນາມັນບໍ່ທັນຫຼົ່ມປານໃດ ຂີ່ລົດຈັກເຂົ້າມາເລີຍພີ່ນ້ອງເອີຍ. ລົດສາຍລຸຍ ຂຶ້ນພູຂຶ້ນຜາແມ່ນຄັນນີ້ແຫຼະ. ໂອ້ ບໍ່ມີຫອຍເນາະ. ບັນຍາກາດຢູ່ໄຮ່ຢູ່ນານີ້ ໂອ້ ເຢັນດີເດີພີ່ນ້ອງ ມື້ນີ້ອາກາດດີຂະໜາດ. ຈະໄປໃສອີກເພື່ອນ? ເມືອ ເມືອ. ຮະ? ລົງອີສັງ? ເບິ່ງ ເບິ່ງຊົງຜົມ ຕັດຜົມໃຫ້ເບິ່ງ. ເວັນດອກ. ໄປຍັງ ຍັງ. ເຫັດອີ່ຫຍັງເດເນາະ ເຫັດຕຳໝອກ. ບໍ່ລະ ຈະວ່າເຫັດທາງນີ້ລະ ເຫັດເຜິ້ງບໍ່? ແມ່ນບໍ່ເຫັດນ້ຳເຜິ້ງ? ດອກໃຫຍ່ງາມ ໂອ້ ດອກຈຸ້ມໆ. ຕອນນີ້ມອບຕະກ້າ ຫຼັງຈາກຄັດແລ້ວ ມາປ່ຽນໃຫ້ລຸງເພິ່ນຄັດ ມອບຕະກ້າຕໍ່ອີກ ໃຫ້ມັນພຽງ ພີ່ນ້ອງເອີຍ. ມອບສອງຕາເລີຍ. ພໍເຮົາມອບແລ້ວ ເຮົາກໍຊິສັກຫຼັກຂົວອີກພີ່ນ້ອງ ເພາະວ່າລ້ອມໄວ້ໄມ້ຄວາຍເຂົ້າມາ ເອົາມາໃສ່ຕະກ້າ. ວ້າວ ມື້ນີ້ມີແດດອອກເນາະ ກຳລັງເຫັນແດດຢູ່ນີ້. ມອບໃຫ້ມັນພຽງພີ່ນ້ອງເອີຍ ເວລາເຮົາຫວ່ານມັນຈັ່ງເກີດດີ. ຖ້າວ່າເຮົາບໍ່ມອບນີ້ ກ້າມັນຈະບໍ່ງາມ. ທາງລາວເຮົາມັກເຮັດແບບນີ້ແຫຼະພີ່ນ້ອງ ເວລາຫວ່ານກ້າ ເຮົາບໍ່ໄດ້ຫວ່ານໃສ່ແຕະ ຫຼືວ່າຫວ່ານໃສ່ແຍງ ເຮົາຈະຫວ່ານດິນພຽງຊີ້ເລີຍ. ຈະມອບມັນພຽງໆຊີ້ ແລ້ວກໍເຕັງນ້ຳອອກ ເຕັງນ້ຳອອກໃຫ້ມັນກ້າມ ໃຫ້ນ້ຳກ້າມ ໃຫ້ດິນກ້າມ ເຮົາຈຶ່ງຊິຄ່ອຍຫວ່ານມັນພີ່ນ້ອງ. ນີ້ວິທີຄົນລາວເຮັດແບບນີ້. ເລາະເກັບຜັກ ຈ້ຳກັບແກງໜໍ່ໄມ້ຢູ່ປາຍນາພີ່ນ້ອງເອີຍ. ໂອ້ ນີ້ໃບສະຕັນພີ່ນ້ອງ ສຸດແຊບເດ້ ແກງໜໍ່ໄມ້. ຈ້ຳແກງໜໍ່ໄມ້ ໜໍ່ໄມ້ເຜັກ ສຸດຍອດເລີຍ. ໃບສະຕັນ ພີ່ນ້ອງຝັ່ງໄທເພິ່ນຊິເອີ້ນວ່າໃບຫຍັງເນາະ? ແກງໜໍ່ໄມ້ແຊບໄດ໋ນີ້. ຄືບ່າວວັນນີ້ມັກຈ້ຳພັນແກງໜໍ່ໄມ້ ຫາເກັບຜັກແນວອື່ນອີກ ຄືຊິບໍ່ມີແລ້ວແຫຼະເນາະ. ໃບຕິ້ວກໍບໍ່ເຫັນ ໃບມະກອກ. ອັນນີ້ຖຽງນາປ້າເພິ່ນ ຄັກໆ ພີ່ນ້ອງເອີຍ ບັນຍາກາດນີ້. ພຸ້ນ ນາບ່າວວັນຢູ່ພຸ້ນ ທົ່ງໄຮ່ທົ່ງນາ. ຕົ້ມໄກ່ເນາະ ນອນນາກິນຕົ້ມໄກ່ຄັກເດ້ເນາະ. ພີ້ມີຍອດໝາກອຶອີກພີ່ນ້ອງ. ໜຶ້ງຜັກເດ້ເນາະ. ເບິ່ງຫາຜັກກະຖິນກ່ອນ. ນີ້ເດ້ ໃສ່ໄກ່ນີ້. ໂອ້ ບັກຜູຕົວນີ້ງາມເນາະ ຕົວແດງໆ ຕົວນີ້. ໂອ້ ມີບໍ່ສະພາ 6 ເດືອນ? ເອີ ມີຂາຍ. ໂອ້ ໃບກອກ. ໂອ້ ບັນຍາກາດດີຂະໜາດພີ່ນ້ອງເອີຍ ມື້ນີ້. ນີ້ແຫຼະ ເກັບຍອດກະຖິນຊິມີຫຼືບໍ່ນີ້. ເອົາ ຂາດແລ້ວກໍໄຖຕໍ່ອີກພີ່ນ້ອງເອີຍ. ບ້ານຮ່ອງຕະກະ ຮະ ໄປກໍກັບ ເອົ້າ ຊິຫຼຸດເທຍລະ ຈັບອອກກັບມຶງ. ເທົ່ານີ້ແຫຼະ ປ້າບໍ່ເອົາໃຫ້. ນະ ຊ້ຳໃນໄທຈະປາດທອງ. ໂອ້ ກໍມັນເປັນປາດ. ອ້າວ ນັ້ນເດ. ເອົາເຂົ້າປູກອອກ ເປັນໜໍ່ງາມເນາະ ອອກໜໍ່ແລ້ວພີ່ນ້ອງເອີຍ. ສອງຄືນ ສອງຄືນ ເອົາຂຶ້ນ ເອົາລົງສອງຄືນ ເອົາຂຶ້ນ ເອົາຂຶ້ນ ຮະ ເອົາລົງຄືນໜຶ່ງ ເອົາຂຶ້ນສອງຄືນພີ່ນ້ອງເອີຍ. ເຂົ້າປູກ ເຂົ້າແນວພັນແດງຕົວນີ້ ທາງນັ້ນແມ່ໄປຫວ່ານລະ. ເບິ່ງວິທີເພິ່ນຫວ່ານກ້າພີ່ນ້ອງ. ມັນບໍ່ຫຼຸບບໍ່ແມ່? ຄືວ່າຍັງແຂງຍັງອ່ອນຢູ່ ພໍດີບໍ່? ເອີ ເພິ່ນວ່າລົກເປືອກແພງເນາະ. ຫວ່ານກ້າພີ່ນ້ອງເອີຍ ປີນີ້ຫວ່ານສອງຕາ ເຮັດສອງຕາເອົາ ເພາະວ່າມັນຫຼ້າຫຼັງລະ ເພາະວ່າເຮົາມີເວລາບໍ່ຫຼາຍ ເຮັດໜ້ອຍດຽວເອົາ. ຕົວນີ້ກໍເປັນຕາທີສອງ ແຕ່ກ່ອນເຮັດສີ່ຕາ ໄຮ່ຕົວນັ້ນກັບໄຮ່ຕົວນັ້ນ. ນານີ້ລວມທັງໝົດກໍ2 ເຮັກຕາປາຍ. ແຕ່ເຮັດຕະກ້າແລ້ວນີ້ ມາໄຖຮຸດນີ້ໄດ້ຢູ່ ສອງ ສີ່ ຫົກ ແປດ ປະມານ 10 ໄຮ່ພີ່ນ້ອງເອີຍ. ໜຶ່ງ ສອງ ສາມ ສີ່ ຫ້າ ໜຶ່ງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 12 ໄຮ່ ໄດ້ຢູ່ 12 ໄຮ່ ຫຼັງຈາກທີ່ວ່າເຮົາເຮັດຕະກ້າແລ້ວ. ເປັນຈະບໍ່ຫວ່ານກ້າ? ນີ້ເດ້ ບັດນີ້ເປັນບໍ່ຫວ່ານນີ້ ບັດນີ້ນີ້ ເອົາ ຫວ່ານກ້າສອງຄົນເລີຍພີ່ນ້ອງເອີຍ. ເອົາເບິ່ງ ແອບຫວ່ານເດ້ຈ້ະ. ໃຊ່ ປີກາຍຈະຊິໄດ້ຫວ່ານ. ອັນນີ້ມັນພັນລະຍາ ພັນລະຍາຂີ້ຄ້ານຫຼວງ. ກັບມາແຕ່ນາພີ່ນ້ອງເອີຍ ຄ່ຳເຮືອໃຫຍ່ບັດນີ້. ໂອ້ຍ ອີດຸມພຸ້ມຂົວພຸ້ນ ເຂົາໄລ່ມອງພຸ້ນ. ຄ່ຳຕົວຮອດເພິ່ນນັ້ນຊິໄປເບິ່ງປາເຂົາກ່ອນ. ເຂົາຄືຊິໄດ້ປາເນາະ. ໄປລັກປາເຂົາຫະ? ຮະ ໄປລັກປາເຂົາ? ໂອ້ຍ ອັນນີ້ຄືວ່າຄັກແທ້ ໄປລັກປາເຂົາ. ລັກປາເຂົາຟັງ. ກັບມາແຕ່ນາພີ່ນ້ອງເອີຍ ຊິກັບບ້ານກ່ອນ. ໂຊເຟີຫົວສວງ ໂຊເຟີເຮືອພວງ. ຈັກເພິ່ນຂອງແທ້ໄດ້ນະ 160 ວັນຕົວ 300 ຈະບໍ່ມາໄລ່ເນາະ ຈັກໃຫຍ່ນະ ເອີ ບໍ່ມາແລ່ນເນາະ. ຈະໃສ່ໄປພັດເຈັດພຸ້ນໄດ໋ ເພິ່ນໃສ່ ຈັກມັນແຮງເດ້ ເຄື່ອງມັນແຮງ ຂອງໄທແທ້. ຈ້າແລ້ວ ວ່າແຕ່ວ່າຊິຍອມກໍບໍ່ໄດ້ເນາະ. ຂ້າມເຮືອພີ່ນ້ອງເອີຍ ເມືອໄຮ່ເມືອນາຕ້ອງໄດ້ຂ້າມເຮືອໄດ໋ນີ້. ເຂົ້າປູກ ເຫຼືອມາເຂົ້າປູກ ເຫຼືອຫວ່ານ ເອົາເມືອໃຫ້ໄກ່ກິນ. ເຂົາບໍ່ທັນໄດ້ມາບໍ່? ຈັບແດ່ຫັ້ນ ຈັກໜ້ອຍຊິເງີຍລົງຂ້າງໜ້າຫັ້ນ ເງີຍລົງຂ້າງຫຼັງເລີຍຫັ້ນ. ນ້ຳເຊມາກແຮງເລີຍ. ເອົາໄປພຸ້ນ ຊິພາພີ່ນ້ອງໄປເບິ່ງປາເຂົານີ້ ເຂົາຄືຊິໝານເດ້ນີ້. ນ້ຳເຊກະໝານ ເຂົາເຮັດເຂື່ອນຢູ່ເໜືອພຸ້ນພີ່ນ້ອງເອີຍ ເວລາເຂົາປ່ອຍມານ້ຳໃຫຍ່ໂລດ. ມື້ຄືນນີ້ຈະລົງຫຼາຍໂມງບໍ່ລູກ? ບໍ່ມີຜູ້ລົງ ກໍຄຳບໍ່ຂ້າມມືໄຖນາ ຊິລົງນຳຢູ່ດອກ. ທາງນັ້ນອອກຫຼາຍໂມງລະ. ເອົາ ເບິ່ງປາກ່ອນບັດນີ້. ຂອງເຈົ້າບໍ່ນີ້? ຈັກໂຕເຈົ້າຄືນນີ້? ໜຶ່ງ ສອງ ສີ່ ຫ້າໂຕ. ໂອ້ ປາປຶງ ປາປຶງກັບປາເຜຍ. ໄດ້ແຕ່ຄືນນີ້ພຸ້ນບໍ່? ຮະ? ມັນຖືກແຕ່ເຊົ້າບໍ່ນີ້? ບັດມື້ຂ້ອຍເມືອນາ ຂ້ອຍວ່າປາຖືກເນາະ. ບໍ່ວ່າຫຼາຍ ຈະຊິຕາຍຍັງບໍ່ໄດ້ຈັກໂຕ. ກໍບໍ່ເມືອ. ໂອ້ ໂຕນີ້ປາປາກ. ພຸ້ນເດ້ ຈັກເລາະສຸດເດ້ ພຸ້ນ ເຮືອເໜືອ. ໂອ້ ເຮືອເໜືອກໍມີຢູ່ຫວາ? ມີເບິດ. ອຸ້ຍ ປາຫຼາຍເດ້ ເບິ່ງ ເບິ່ງ ພາໄປເບິ່ງກ່ອນ ເບິ່ງປາກ່ອນພີ່ນ້ອງເອີຍ. ເບິ່ງປາກ່ອນ ເບິ່ງປາກ່ອນ. ໂອ້ຍ ປາຊ່າງມັນໃຫຍ່ແທ້. ໂອ້ ປາປາກ. ນີ້ກໍປາປາກຄືກັນນະ. ຈັກໂຕໂຕນີ້? ປາແຂບໍ່ນີ້? ໂອ້ ປາແຂໃຫຍ່. ດຶງຫຼາຍຢ້ານໄປເນາະ ມັນໄປມັນບໍ່ແຮງ. ໝານຂະໜາດ ບໍ່ວ່າໄລ່ເບິດມື້ຍັງບໍ່ຖືກ. ບາງທີຂ້ອຍມີວຽກ ຂ້ອຍວ່າປາຖືກເນາະ. ບໍ່ໝານບໍ? ມື້ວານນີ້ເຂົາກໍໄລ່ ເຂົາກໍຍັງບໍ່ຖືກກັນເດ້. ໂຕນີ້ຕິ ເປັນພວກເປັນພວງຢູ່ເດີ. ໄປ ເມືອນາກ່ອນບາດນີ້.